ກຸ້ງພີ່ນ້ອງ ກຸ້ງຍັງສົດໆຢູ່ເດີ ຍັງໄຕ່ຢູ່. ດຽວສາວໄຂ່ຊິເອົາໄປເຮັດປົ່ນເນາະ. ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເລີຍເດີ. ມື້ນີ້ກໍພົບກັບສາວໄຂ່ຄົນເກົ່າຄົນເດີມເນາະພີ່ນ້ອງເນາະ. ມື້ນີ້ສາວໄຂ່ກໍຊິມາກັບເມນູບ້ານໆຄືເກົ່າເນາະ ກໍຄືປົ່ນກຸ້ງນັ້ນເອງເນາະ ຫຼືວ່າແຈ່ວກຸ້ງເນາະ ກຸ້ງຝອຍເນາະພີ່ນ້ອງເນາະ. ແຕ່ບາງຄົນກໍຊິບໍ່ເຄີຍກິນເນາະ ແຕ່ວ່າສາວໄຂ່ມັກກິນແຮງເນາະ ເມນູບ້ານໆແບບນີ້. ໄປຮັບຊົມກັນເລີຍເນາະພີ່ນ້ອງເນາະ. ນີ້ເນາະພີ່ນ້ອງເນາະ ມາຕຳກັນເລີຍເນາະ. ອັນນີ້ສາວໄຂ່ຕຳຜັກກະທຽມໃສ່ກັບ ອັນນີ້ພິກປ່ນພີ່ນ້ອງ. ສາວໄຂ່ໃສ່ຜັກກະທຽມກັບພິກປ່ນເນາະ ສາວໄຂ່ຊິບໍ່ໃສ່ພິກສົດເນາະ ແລ້ວແຕ່ຄວາມສະດວກຂອງໃຜຂອງມັນເນາະ. ສາວໄຂ່ມັກກິນແບບນີ້ເນາະ ກັບໝູ ກໍໃສ່ກຸ້ງລົງໄປເລີຍເນາະ. ກຸ້ງສາວໄຂ່ກໍທຳຄວາມສະອາດຮຽບຮ້ອຍແລ້ວ ຍັງເຕັ້ນຢູ່ເລີຍນີ້ພີ່ນ້ອງ. ສາວໄຂ່ກໍຊິຕຳເລີຍເນາະ. ຕຳບໍ່ຕ້ອງແຫຼກປານໃດເດີພີ່ນ້ອງເດີ ຕຳແຫຼກມັນບໍ່ແຊບ. ນີ້ ໃສ່ຈັກສອງຟຽງເນາະ. ໃສ່ປາຮ້າລົງໄປ ມັກຊິນົວໆກໍໃສ່ຫຼາຍແດ່ເນາະພີ່ນ້ອງເນາະ. ນີ້ເນາະ ໜ້າຕາກໍຊິບໍ່ໜ້າກິນປານໃດດອກ ແຕ່ລົດຊາດແຊບຢູ່ເດີ. ມັນຊິອອກແບບສົ້ມໆ ເຜັດໆ ນົວໆ ເນາະພີ່ນ້ອງເນາະ. ມາເດີ ມາກິນນຳສາວໄຂ່ເດີ. ນີ້ເນາະ ສາວໄຂ່ກໍຊິໃສ່ຖົງເນາະ ເພາະວ່າຈະເອົາໄປກິນຢູ່ຫ້ອງເນາະ. ໄປພໍ້ກັນຢູ່ຫ້ອງເລີຍເນາະພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງເນາະ. ມາເດີ ມາກິນນຳສາວໄຂ່ເດີ. ນີ້ມາຮອດຫ້ອງແລ້ວພີ່ນ້ອງ. ນີ້ສາວໄຂ່ຊິກິນເຂົ້າແລ້ວບັດນີ້ ປົ່ນກຸ້ງ ແລ້ວແລ້ວເນາະ. ມາເດີ ມາກິນນຳສາວໄຂ່ເດີ ແຊບໆເນາະພີ່ນ້ອງເນາະ. ນີ້ອາຫານສາວໄຂ່ກໍຊິມີຖ້ວຍດຽວຕາມເຄີຍເນາະພີ່ນ້ອງເນາະ. ເຮັດອີກແລ້ວ ມີແຕ່ອັນນັ້ນ ປົ່ນກຸ້ງຖ້ວຍດຽວນີ້ລະຊິກິນມື້ນີ້ເນາະ. ມາເດີ ມາເດີ ມາກິນສາວໄຂ່ເດີ. ອັນນີ້ກໍມີຜັກ ມີບັກເຂືອເນາະພີ່ນ້ອງເນາະ. ສາວໄຂ່ກໍແອບກັບໄປແລ້ວເນາະ. ແລ້ວກໍໝາກຖົ່ວພູເນາະ ໝາກຖົ່ວຝັກຍາວ. ມາ ລົງມືກັນເລີຍພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວໄຂ່ແດ່ເດີ ເພື່ອເປັນກຳລັງໃຈໃນການທຳຄລິບ ແລະ ເຮັດງານຕໍ່ໄປເນາະພີ່ນ້ອງເນາະ. ສູ້ຊີວິດ ມີເງິນມີຄຳເນາະ. ແຕ່ຄືສາວໄຂ່ນີ້ ເອົາງ່າຍໆ ຖ້າວ່າເກີດມາຈົນເນາະ ກໍຕ້ອງດີ້ນຮົນຕໍ່ໄປ. ມາກິນເຂົ້າຄຳໃຫຍ່ໆ ຢ່າເວົ້າຫຼາຍ. ກໍແຊບພີ່ນ້ອງ ເອົາໄປເຮັດກ້ອຍເນາະ ໄປເຮັດກຸ້ງເຕັ້ນ. ແຕ່ສາວໄຂ່ມື້ນີ້ບໍ່ຄິດຢາກກຸ້ງເຕັ້ນ ຢາກກິນປົ່ນ. ຳໃຫຍ່ໆ ແລ້ວພີ່ນ້ອງ. ໜ້ອຍກະຕຶບດຽວ. ເພາະຍັງສາວໄຂ່ປົງໄວ້ດົນເນາະ ເອົາຂຶ້ນຕັ້ງໂຕະບໍ່ໄດ້ ມັນໜ້ອຍ ໂຕະໜ້ອຍ ຕັ້ງບໍ່ເບິດ. ບໍ່ທັນໄດ້ແກ່ເລີຍພີ່ນ້ອງ ຍັງອ່ອນໆ ຢູ່. ແຊບສຸດ. ໄດ້ປັ້ນເຂົ້າໜຽວ ແລ້ວກະກຸຍອາຫານບ້ານເຮົານີ້ ໂອ້ ສຸດຍອດເລີຍ. ຄລິບນີ້ສາວໄຂ່ກະຊິພໍໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວໄຂ່ແດ່ເດີ ເພື່ອເປັນກຳລັງໃຈໃນການທຳຄລິບເນາະພີ່ນ້ອງເນາະ. ກະຊ່ອງສາວໄຂ່ກະບໍ່ມີຫຍັງຫຼາຍດອກ ມີແຕ່ກິນເມນູບ້ານໆເນາະພີ່ນ້ອງເນາະ. ບໍ່ໄດ້ມີເມນູຫຼູຫຼາເນາະພີ່ນ້ອງເນາະ. ມີແຕ່ເມນູບ້ານໆແບບນີ້ນະເນາະ. ກະຖ້າຜູ້ໃດມັກກະຝາກກົດໄລ ກົດແຊ ກົດຕິດຕາມໃຫ້ສາວໄຂ່ແດ່ເດີ ເປັນກຳລັງ. ບາຍບາຍ ພົບກັນຄລິບໜ້າເດີ ສະບາຍດີ.